ໄດ້ກຶ່ງລົງມາກ່ອນ ພໍ່ແມ່ພີ່ນ້ອງ ຊິໄດ້ແບກເຮົາໄປແຫຼະ. ໄປເລີຍ ອຶບ ແຮງໆ ເຈົ້າວ່າອີ່ຫຼີແບກໄດ້ບໍ່? ບໍ່ ເອົາແລ້ວ ມັນໄປແລ້ວ ມັນແບກໄປແລ້ວພຸ້ນ ມີແຕ່ຜູ້ແຮງໆເດ້ນີ້ຮະ ນີ້ແຫຼະລູກໃພ້ເຈົ້າຮະ. ຈະມີອືກໍໄດ້ ເສືອເອົາ ເສືອມັນຄົບເອົາບັກເມັງ ເອົາບັກລອຍກໍໄດ້ ຍັງໄດ້ລູກໃພ້ ລູກອັນຄົນລາວ ເນາະ ລູກໃພ້ຄົນດຸ ຍໍເຂົ້າກໍໄດ້ ໄດ້ແລ້ວ ສະບາຍດີແດ່. ສະບາຍດີ. ມື້ນີ້ເຮັດເພີ່ມມື້ນີ້ຮະ ມື້ນີ້ເອົາຂົນເຂົ້າ ປິດທ້າຍດ້ວຍການຂົນເຂົ້າ ພໍ່ແມ່ພີ່ນ້ອງເນາະ ກໍຄືປັ່ນເຂົ້າປັ່ນນ້ຳເພິ່ນກໍແລ້ວແຫຼະ ເບິ່ງແດ່ ເບິ່ງເມື່ອດູ. ໂຕເຂົ້າ ຈັກສອບເຂົ້ານາປີນີ້? ເຂົ້ານາປີນີ້ 50 ສອບ. 50 ສອບ ກໍຊິໄດ້ຂຶ້ນໄປຢູ່ບ້ານຢູ່ຊ່ອງແລ້ວເນາະ. ແມ່ນ. ຂົນປົບຈັກໜາແລ້ວບັດນີ້ ນີ້ມາກັບນ້ອງລອຍແດ່ພຸ້ນ ແລ້ວກະອັນນະ ເພິ່ນມີໝູ່ຊຸເພິ່ນມາຊ່ອຍ. ສະບາຍດີເດີນ້ອງລອຍ ອັນນີ້ໝໍລອຍ ອັນນີ້ ສະບາຍດີກ່ອນ. ໄດ້ຢູ່ບໍ່ຊອນນັ້ນ? ມື້ນີ້ຊິພາກັນມາຂົນເຂົ້າ ພໍ່ແມ່ພີ່ນ້ອງ ກໍຄືຫຼັງຈາກທີ່ແລ້ວໄຮ່ແລ້ວນາແລ້ວ ຂົນເຂົ້າມາຊ່ອຍໃສ່ເພິ່ນເນາະ ເພິ່ນຊິຂຶ້ນໄປປຸກເຮືອນປຸກຊານຢູ່ພຸ້ນ ແລ້ວກະຂົນຂຶ້ນໄປຢູ່ພຸ້ນ ເພາະວ່າຄັນປະໄວ້ນີ້ກໍຊິມີ ຢ້ານມີໂຈນມີຂະໂມຍມາລັກເອົານະ ກໍເລີຍຊິຂົນຂຶ້ນໄປໄວ້ຢູ່ພຸ້ນກ່ອນເນາະ. ເພິ່ນກຳລັງກະກຽມເຮັດເຮືອນເຮັດຊານຢູ່ທາງພຸ້ນ ດຽວເຮົາມາຂົນເຂົ້າກ່ອນເດີ ຕອນນີ້ເດີ. ມາເດີ ມາເດີ ຜູ້ຍໍໄດ້ ເບິ່ງນີ້ ເບິ່ງນີ້ ໂອ້ຍ ອຶບ ໂອ້ ທຳມະດາ ທຳມະດາເດີ. ດຽວຖ້າຕິດຕາມເບິ່ງຈັກໜ່ອຍ. ສອງສາມຄົນເອົາມາເລນກັນ ໄດ້ບໍ່ສັກສາມສອບ? ລະວັງອັນໂອນັດເດີທາງ ສາມສອບ ເຊີໄດ້ແຕ່ສາມສອບຫັ້ນແຫຼະ. ອຶບ ໂອ້ ໄດ້ຫຼາຍເຕີບເລີຍເດ້ພໍ່ແມ່ພີ່ນ້ອງ. ໂອ້ ແຮງເດີເພິ່ນນີ້ ອຶບ ໂທ້ ທຳມະດາຈັກຄົນບໍ່ ໄດ້ແຕ່ຄົນແຮງໆ ກໍມີພີ່ນ້ອງ ແຕ່ຜູ້ໂສດໆ ມັນມາເອົາໄປເຮັດລູກເຮັດເມແນ່ນີ້ເນາະ ມີແຕ່ພວກເກັ່ງໆ ຍໍເອົາເຂົ້າ ຍໍໄປຂາຍບໍ່ ຫຼືຍໍໄປໃສນໍນີ້ເນາະ ແລ້ວໂລດ ຍັງຫຼາຍເຕີບຢູ່ນີ້ເນາະ. ລັກເຂົ້າໄປຂາຍເອົາເນາະ ຊິລັກເຂົ້າໄປຂາຍແລ້ວ ມາດຶກນີ້ຊອບຫາ ຍັງ ຮອດບໍ່ 10 ຊອບ ປະມານນັ້ນ. ນ້ອງລີເພິ່ນຊິຕິດລົດເດີພໍ່ແມ່ພີ່ນ້ອງ ແຮງໆ ປະປຶບ ນີ້ ມີຕິດຊ້ຳ ເອົາແຮງ ແກ້ງແຮງໆ ປະ ກະປະອັນນັ້ນລົງໄວໆ ແລ້ວມັນຍັງຕິດ. ໂອ້ຍ ຈະລອງຄັກວັນນີ້. ເອົາ ເອົາໄວ້ ເອົາໄວ້ ຕິດໃຫ້ມັນໄດ້. ບໍ່ຢາກເຫັນສະພາບ ລະໃສ່ທີ່ປາກ. ມັນມີຕີ ຄະແນນຈັບໃຫ້ມັນດີໆ ປະໂຕນັ້ນລົງກ່ອນ ປັບ ປັບໝາກສິບ. ຕອນນີ້ກໍເມີແລ້ວເດີພໍ່ແມ່ພີ່ນ້ອງ ໄປຕິດຕາມເບິ່ງພຸ້ນລະ ຮອດເຮືອນຮອດຊານເພິ່ນບໍ່ໄດ້ຫຍັງຊິອັນນັ້ນເດີ ເບິ່ງເດີ. ນີ້ກໍແກ່ສາວຊອບ ແລ້ວມັນມີຂຶ້ນແນ່ ໄທມັນກໍມີແຮງແນ່ນະທຸກຄົນ. ມາ ດຽວໄປຕິດຕາມເບິ່ງພຸ້ນລະ ຕອນຮອດເຮືອນຮອດຊານ. ໃກ້ຊິຮອດບ້ານແລ້ວ ນີ້ກໍຂຶ້ນມາກໍໄກເຕີບແລ້ວພໍ່ແມ່ພີ່ນ້ອງ. ເບິ່ງຕີນກໍຈະຄືແປໆແນ່ ທາງຂ້າງຫຼັງກໍໄດ້. ຊ່ວງນີ້ກໍອາກາດເຢັນໜາວໆແດ່ເດີເນາະ ເລີ່ມມີລົມພັດມາແຮງໆແລ້ວ. ຂົນເຂົ້າຂົນນ້ຳຂຶ້ນເມີແລ້ວກະ ແມ່ເພິ່ນກໍຊິໄປເຮັດວຽກເຮັດງານແລ້ວທຸກຄົນເອີຍເນາະ. ກໍຝາກຕິດຕາມ ແລ້ວກໍເປັນກຳລັງໃຈໃຫ້ນ້ອງໆແດ່ເນາະ. ເອົາ ດຽວຮອດເຮືອນເພິ່ນຈັ່ງໃຫ້ເບິ່ງອີກເທື່ອໜຶ່ງ ພໍ່ແມ່ພີ່ນ້ອງ. ເພິ່ນຂົນເຂົ້າໄປໄວ້ຢູ່ເຮືອນນ້າສາວ. ຈັບມັນແດ່ ໄປ ຖ່າຍແລ້ວ ຈັບໄວ້ເລີຍ. ເອົາໄວ້ນີ້ ເອີ ມັນຮອດທາງມັນກໍລະວັງ. ສາວຊອບ ຍັງຖ້າເພິ່ນໄຂປະຕູຢູ່. ເຂົານ້ອງໆເພິ່ນລະຊິໄດ້ພາກັນແບະບາດນີ້ ພໍ່ແມ່ພີ່ນ້ອງເອີຍ. ຊິໄດ້ແບະເຮົາມານີ້ ແບະເຮົາໄປໄວ້ຢູ່ໃນເຮືອນເພິ່ນພຸ້ນເນາະ. ອັນນີ້ກໍເປັນເຮືອນນ້າສາວເພິ່ນຢູ່ນີ້ກໍໄດ້ ບ່ອນເພິ່ນຊິປຸກເຮືອນປຸກຊານກໍຢູ່ພຸ້ນນະ ພະຖາງເບິ່ງນັ້ນ. ແລ້ວມື້ໜ້າກໍຊິມາຖ່າຍບັນຍາກາດໃຫ້ເບິ່ງອີກ ບ່ອນເພິ່ນປຸກເຮືອນປຸກຊານເນາະ ໃຫ້ FC ໄດ້ເຫັນໄດ້ຊົມນຳກັນນະ. ກໍຄືເພິ່ນໄດ້ຊື້ຕີນເສົາໄດ້ອັນນີ້ມາແລ້ວແຫຼະ ໄດ້ຢືມເງິນຄົນພີ່ນ້ອງນີ້ແຫຼະເນາະ. ແຕ່ວ່າເພິ່ນຍັງບໍ່ທັນໄດ້ມີເງິນດອກ ແຕ່ເພິ່ນກໍຢືມເງິນເຂົາມາຈ່າຍກ່ອນ ບັດນັ້ນຈຶ່ງຫາເງິນໃຊ້ ເພິ່ນວ່ານະ. ອັນນີ້ກໍເປັນເຂົ້ານາ ເພິ່ນກໍໝົດນາກໍໄດ້ 50 ສອບ ແຕ່ເກົ່າເພິ່ນຊິໄດ້ 70 ປາຍສອບ ພໍ່ແມ່ພີ່ນ້ອງເນາະ. ອັນນີ້ກໍຄືບໍ່ໄດ້ເຂົ້າເນາະ ກະເຮັດນາແລ້ວນີ້ ເພິ່ນກໍຊິໄດ້ໄປຫາເຮັດວຽກເຮັດງານໝົດແຫຼະ ແຕ່ວ່າຍັງແຕ່ພໍ່ກັບແມ່ທີ່ຈະຢູ່ເນາະ ພໍ່ແມ່ພີ່ນ້ອງນະ. ເຊິ່ງເພິ່ນກໍຊິໄປຫາເງິນຕຽມເຮັດເຮືອນນະນະ. ເອົາ ຈັກໜ້ອຍກໍຊິຍໍເຂົ້າໃສ່ເພິ່ນແຫຼະ ຖ້າຕິດຕາມເບິ່ງນຳກັນພີ່ນ້ອງ. ໄດ້ກຶ່ງລົງມາກ່ອນ ພໍ່ແມ່ພີ່ນ້ອງ ຊິໄດ້ແບະເຮົາໄປແຫຼະ. ເອົາເລີຍ ອຶບ ແຮງໆ. ເຈົ້າວ່າອີ່ຫຼີແບະໄດ້ບໍ່? ບໍ່ ໂອ້ ນີ້ມັນໄປແລ້ວ ມັນແບະໄປແລ້ວພຸ້ນ. ມີແຕ່ຜູ້ແຮງໆເດ້ນີ້ຮະ. ນີ້ແຫຼະລູກໃພ້ເຈົ້າຮະ. ເອີ ຈະມີອືກໍໄດ້ ເສື້ອເອົາ ເສື້ອມັນຄົບເອົາບັກເມງ. ເອີ ເອົາບັກລອຍກໍໄດ້. ເອີ ຢາກໄດ້ລູກໃພ້ ລູກອັນຄົນລາວ ເນາະ ລູກໃພ້ຄົນດຸ ຍໍເຂົ້າກໍໄດ້. ໄດ້ແລ້ວ. ເອີ ໄປ ຂຶ້ນໝົດແລ້ວບັດນີ້. ຍັງແຕ່ຊິລົງໄປເອົາອີກ. ຍັງອີກລົດໜຶ່ງ ພໍ່ແມ່ພີ່ນ້ອງ. ຈັບແຂນດຽວໂລດ ແຂນຫຼຸດເດີ. ອັນນີ້ກໍເປັນຮອບທີສອງເດີ ມາຄົ້ນຮອບທີສອງ. ຮອບທີສອງນີ້ກໍຄືຊິໝົດບໍ່ ຫຼືວ່າແນວໃດເນາະ. ຍັງອີກ 17 ສອບ ແລ້ວກໍມື້ໜ້າພຸ້ນລະ ຈຶ່ງຊິມາແກ່ເອົາເຜິງນີ້ພີ່ນ້ອງ ເພາະວ່າມັນ ຢ້ານນ້ອງເຂົາກໍເມື່ອຍແດ່ນະ. ເຜິງກໍຍັງຫຼາຍເດີນີ້ ຍັງປະມານສອງສາມລົດພຸ້ນແຫຼະເນາະ ປະມານນັ້ນ ສອງສາມລົດ. ເພາະເຜິງເພິ່ນມີແຕ່ເອົາໄປທາງເລີ ແລ້ວກໍງົວເພິ່ນກໍກິນແຕ່ຫຍ້າເນາະ. ເຜິງນີ້ໄມ່ໄດ້ກິນນະທຸກຄົນ. ດຽວໄປຍໍຊ່ອຍເຂົາກ່ອນເນາະບັດນີ້. ຮອບທີສອງກໍແກ່ເຜິງເມືອນຳເນາະ ພໍດີເຂົ້າເພິ່ນກໍພໍດີໝົດເລີຍ 17 ສອບ ພໍ່ແມ່ພີ່ນ້ອງເນາະ. ມື້ໜ້າພຸ້ນແຫຼະຈຶ່ງຊິໄດ້ມາໃໝ່ເນາະ. ເພາະນ້ອງໆເພິ່ນກໍຢູ່ເທິງນະ. ມື້ນີ້ກໍຊິແວ່ເອົາເຜິງລົງຢູ່ເຫີນນີ້ໄດ໋. ໄປ ບາດນີ້ອຳລາພາຈາກກ່ອນ ພໍ່ແມ່ພີ່ນ້ອງ. ຕິດຕາມເບິ່ງວິດີໂອຮອດເຫີນ ແລ້ວກໍເອົາເຂົ້າເອົານ້ຳລົງເນາະ. ໄປ. ວ້າ ໄວບໍ່ ໄຜ່ມັນໃຫຍ່ກວ່າຊຸມນັ້ນເດ້ນີ້ຮະ. ເຮັດ ໂອ້ ໄຜ່ຄືເປັນອັນນັ້ນ. ລູກໄຜ່ແມ່ຍ່າກໍແຮງແທ້ ໆ ລູກໄຜ່ແມ່ເຮົາເນາະ. ສຳເລັດບາດນີ້ ແລ້ວໝົດ. ປາດໂທ້ ເຕັມເນາະ. 50 ສອບກະສີໄປແລ້ວລະວ່າ. ໄປແລ້ວບາດນີ້ ນີ້ຜູ້ຍໍເຂົ້າ. ໄປ ສຳເລັດແລ້ວພໍ່ແມ່ພີ່ນ້ອງ ຊ່ອຍກັນເນາະ. ມີແຕ່ມື້ໜ້າພຸ້ນລະຈຶ່ງຊິໄປຄົ້ນເອົາເຜິງ. ກໍຂອບຄຸນທຸກຄົນທີ່ຮັບຊົມ ແລະ ຕິດຕາມເບິ່ງເດີພີ່ນ້ອງເດີ. ຄລິບໜ້າຈຶ່ງມາພົບກັນໃໝ່.